ເຮໂລ ສະບາຍດີທ່ານຜູ້ຊົມ, ຍິນດີທ່ານຜູ້ຊົມເຂົ້າສູ່ບ້ານບ່າວລາວຢູ່ເທັກຊັສເດີ. ມື້ນີ້ບ່າວລາວກໍມີໂອກາດໄດ້ມາຢາມນ້ອງຊາຍເນາະ ວິນນີ ເພິ່ນທຳງານຢູ່ໃນ Power Plant ນີ້ ຢູ່ໃນ Fort Worth. ສະບາຍດີ. ເພິ່ນຊິມາຢາມເບິ່ງບ່ອນເພິ່ນເຮັດວຽກ ແລ້ວເພິ່ນຊິພາມາທົວເບິ່ງວ່າ ພີ່ນ້ອງຄົນລາວເຮົາຢູ່ໃນອາເມລິກາ ເຂົາເຮັດຫຍັງແດ່ວ່າຊັ້ນຊະ, ເຮັດຫຍັງກິນເພື່ອດຳລົງຊີບວ່າຊັ້ນຊະ. ມັນກໍມີວຽກຫຼາຍສິ່ງຫຼາຍຢ່າງຫັ້ນແຫຼະ. ວຽກຂອງເພິ່ນກໍເປັນໜ້າທີ່ສຳຄັນອັນໜຶ່ງຢູ່ໃນ Power Plant ຢູ່ໃນອາເມລິກາເນາະ. ແລ້ວກະບ່າວລາວກະຊິພະຍາຍາມສື່ສານໃຫ້ພີ່ນ້ອງເບິ່ງ ໃຫ້ເຂົ້າໃຈຫັ້ນແຫຼະ ທົ່ວເຖິງກັນຫັ້ນແຫຼະ. ເພາະວ່າຄົນເຮົາມາຢູ່ໃນອາເມລິກາ ເຮົາເຮັດຫຍັງກິນແດ່ ເຮົາດຳລົງຊີວິດແບບໃດວ່າຊັ້ນຊະ. ມັນກໍແລ້ວແຕ່ໜ້າທີ່ການງານຂອງແຕ່ລະຄົນເຮົາ. ຫຼາຍຄົນຫຼາຍເຮັດເນາະ. ຜູ້ບາງຄົນກໍເປັນ lawyer ກໍມີ ຄືລະເພິ່ນນີ້ກໍເປັນ engineering ເລື່ອງກ່ຽວກັບໄຟຟ້າ ເພິ່ນ control ເບິດເມືອງໃຫຍ່ເດ້. ເມືອງ Dallas Fort Worth ບໍ່ແມ່ນໃຫຍ່ສ່ຳກັບປະເທດລາວພຸ້ນບໍ່ ພົນລະເມືອງນີ້? ກໍປະມານ 6 ລ້ານ. 6 ລ້ານ ເກືອບຮອດສ່ຳພົນລະເມືອງປະເທດລາວເນາະ. ເຂດ Dallas Fort Worth ເພິ່ນ in charge ເບິດຢູ່ໃນສາຍນີ້ນະ ຢູ່ໃນ power plant ນະ. ເພິ່ນຊິພາທົວທ່ານຜູ້ຊົມ. ນີ້ກໍເປັນວຽກງານຂອງເພິ່ນໃນຫ້ອງການຂອງເພິ່ນນັ້ນເດ້. ເພິ່ນກໍມີສອງທຸງຄືກັນທ່ານຜູ້ຊົມ ສອງທຸງຄືກັນນະ. ເພາະວ່າລາວໃນອະດີດກັບລາວໃນປັດຈຸບັນເນາະ ເຮົາປາສະຈາກບໍ່ໄດ້. ແຕ່ເຮົາມາອາໄສຢູ່ໃນອາເມລິກາທ່ານຜູ້ຊົມ. ເຮັດງານຢູ່ນີ້ດົນແລ້ວບໍ່? ອັນນ່າ ໂອ້ ມາອັນນັ້ນ ນຳບໍລິສັດຕົວນີ້ຊິເຂົ້າ 3 ປີແລ້ວ. 3 ປີ. ເດືອນ 6 ນີ້ 3 ປີ. ໂອ້ ແຕ່ວ່າແຕ່ກີ້ເຮັດຢູ່ Waco ອັນນັ້ນ ຕອນຍ້າຍມາຈາກ California ຍ້າຍມານີ້ນີ້ນະ. ຍ້າຍມາ Texas ອັນ 2017 ເຮັດຢູ່ Waco. ເຮັດຢູ່ Waco. ແລ້ວກໍຍ້າຍມາເຮັດວຽກຕົວນີ້ 2022. ຊິເຂົ້າເດືອນ 6 ນີ້ກໍຊິເຂົ້າ 3 ປີແລ້ວ. 3 ປີແລ້ວ. ໂອ້ ແປວ່າວຽກຂອງເຈົ້ານີ້ເຮັດໜ້າທີ່ຫຍັງນີ້? ແປວ່າ ອັນນ່າ ຂ້ອຍເຮັດວຽກອັນນ່າ ກ່ຽວກັບ ເປັນ ເຂົາເອີ້ນວ່າ engineer manager ເນາະ. ແບບຖ້າມີຄວາມຫຍັງປ່ຽນແປງໃນໂຮງງານໄຟ ໂຮງງານໄຟນີ້ມັນມີແບບວ່າຊ່າງແປງ ພວກ technician ແມ່ນບໍ່? IC technician ເຂົາຊິມີ mechanic ກຸ່ມພວກຂ້ອຍ ກຸ່ມພວກ engineer. ແລ້ວກະສ່ວນຫຼາຍໄດ້ມີຫຍັງມີບັນຫາໃນໂຮງງານໄຟ ແປງຫັ້ນນະ ພວກຊ່າງກໍຊິໄປແປງກ່ອນ. ຖ້າເຂົາແປງບໍ່ໄດ້ແລ້ວຊິເອີ້ນພວກຂ້ອຍໄປເບິ່ງບັດນີ້. ອັນນ່າ ຫຼືວ່າມີແນວຄວາມປ່ຽນແປງ ຢາກ upgrade ຫຍັງຫັ້ນນະ ຕ້ອງໃຫ້ພວກ engineer ເຂົ້າມາ. ອັນນ່າ ຢູ່ໂຮງງານໄຟຕົວນີ້ມີຂ້ອຍເປັນອັນ manager ເນາະ. ມີສີ່ໂຮງງານໄຟທີ່ວ່າຂ້ອຍເບິ່ງຫັ້ນນະ ໃນອັນ ໃນ Texas ນີ້. ອັນໃກ້ໆເຮົານີ້ມີຕົວນີ້ກັບຕົວອັນເຂົາເອີ້ນ Wolf Hollow ຢູ່ Granbury ນີ້ນະ. ປະມານຊົ່ວໂມງ ປະມານຊົ່ວໂມງປາຍ. ຊົ່ວໂມງປາຍ. ແລ້ວກໍ engineer ຢູ່ໃນນີ້ມີສາມຄົນທີ່ວ່າເຮັດວຽກ ເຮັດວຽກໃຫ້ຂ້ອຍນະ. ອັນນ່າ ຈັ່ງໃດອີກ ໃນຄອມຂ້ອຍນີ້ແບບຢາກເບິ່ງກໍໄດ້ ຢາກເບິ່ງເບິດໃນໂຮງງານໄຟແບບນີ້ຫັ້ນນະ. ໄຟມັນແຈກອອກສ່ຳໃດ ໄຟມັນໄປໃສ ເຮົາຮູ້ຫັ້ນນະ. ຫຼືວ່າ system ມັນມີຄົບເບິດຫັ້ນແຫຼະ. ເຈົ້າຢາກເບິ່ງຫຍັງໃນບາງອັນນ່າ ໃນໂຮງງານໄຟ ເຮົາຢາກປິດຈັກໃນນີ້ກໍໄດ້ ເຮົາຢາກເປີດຫຍັງກໍໄດ້. ໂອ້ ເປັນ control room ມັນຢູ່ໃນນີ້ control room ມັນຢູ່ນີ້. ເຮົາກໍມີຢູ່ ຫາກແຕ່ວ່າເຮົາເບິ່ງກໍໄດ້ ເພາະເຮົາເປັນ engineer ເບິ່ງວ່າເຂົາເຈົ້າແລ່ນໂຮງງານໄຟຈັ່ງໃດ ແລ່ນໄຟຈັ່ງໃດ ໃຊ້ໄຟຈັ່ງໃດເນາະ. ເຂົາແລ່ນຜິດ ເຂົາແລ່ນຫຍັງ ມັນມີບັນຫາ ແລ້ວກໍເຮົາບີບເບິ່ງກໍໄດ້ຫັ້ນນະ. ບໍ່ຖ້າຂຶ້ນໄປ control room ເຮົາບີບເບິ່ງໃນນີ້ກໍໄດ້ ໂອເຄ ປິດໃນນີ້ກໍໄດ້ ໃນຄອມຫັ້ນນະ. ອັນນ່າ ແບບດຽວນີ້ນັ້ນແຫຼະ ເຂົາເຈົ້າກຳລັງຕິດຈັກຢູ່ອັນຕົວທີຫ້າເນາະ. ເຂົາເຈົ້າກຳລັງແລ່ນຕົວທີຫ້າ ເຮົາເບິ່ງໃນນີ້ກໍໄດ້ນະ. ໂອ້ ວ່າມັນໄປໄວສ່ຳໃດ ມັນຮອດຂັ້ນໃດຫັ້ນນະ. ເຮົາເບິ່ງໃນ power plant ຕົວນີ້ແມ່ນອັນນ່າ ໂຮງງານໄຟຟ້າຕົວນີ້ມັນໃຊ້ natural gas ເນາະ ໃຊ້ແກັສທຳມະຊາດ. ໂຮງງານໄຟຕົວນີ້ເຂົາເຈົ້າໃຊ້ natural gas. Natural gas. ມັນມີຫຼາຍແບບ. ຫາກໂຮງງານໄຟດຽວນີ້ ອັນນ່າ ຢູ່ອາເມລິການີ້ ສ່ວນຫຼາຍເຂົາເຈົ້າອັນ gas turbine ກັບອັນ natural gas. Natural gas ອໍ. ແມ່ນລະ ກໍມີ hydro ຢູ່ ແລ້ວກໍບໍລິສັດພວກຂ້ອຍນີ້ມີອັນນ່າ ສ່ວນຫຼາຍມີອັນພັດລົມຫັ້ນນະ. Hydroelectric ກໍມີຢູ່ ເອີ້ນວ່າ renewables ພວກນັ້ນຫັ້ນນະ. ແລ້ວກໍມີ nuclear ອີກ ບໍລິສັດພວກຂ້ອຍ nuclear ອັນນັ້ນ power plant ທີ່ວ່າເຂົາເຈົ້າໃຊ້ nuclear ຫັ້ນນະ. ອັນນັ້ນແຕ່ພວກບາງຂ້ອຍກຳນີ້ມີແຕ່ natural gas ເບິດ. Natural gas. ແມ່ນລະ ອັນນ່າ ມັນກໍເປັນ ເຮົາວ່າບ່ອນໃຫຍ່ສຸດຂອງອັນເຂດນີ້ແລ້ວ ຢູ່ Fort Worth. ໂຮງງານໄຟຕົວນີ້ ອັນນັ້ນປະມານ ເຂົາເອີ້ນອັນ ປະມານ 1,200 ເມກາວັດເນາະ. 1,200 ເມກາວັດ ກໍປະມານ 1.2 ກິກາວັດມາ. ມີສາມ unit. ໂຮງງານໄຟຕົວນີ້ມັນຍັງອັນນ່າ 1970 ປາຍນະ ເຂົາເຈົ້າສ້າງຕົວນີ້ນີ້. ໂອ້ ແຕ່ວ່າເທັກໂນໂລຊີນີ້ເຮົາເຮັດໃໝ່ເລີຍ. ອັບເກຣດໃໝ່ເລື້ອຍໆ. ໂອ້ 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 ແຕ່ເທັກໂນໂລຊີຕົວນີ້ອັນ ເຂົາເຈົ້າຕົ້ມນ້ຳນະລະ. ເຂົາເຈົ້າຕົ້ມນ້ຳ ເຂົາເອີ້ນ conventional boiler right? Conventional boiler ເຂົາເຈົ້າຕົ້ມນ້ຳມາປ່ຽນ turbine ຫັ້ນນະ. ໂອ້ ເທົ່ານັ້ນ ເຂົາຕົ້ມນ້ຳມາປ່ຽນ turbine. ຕົ້ມນ້ຳແລ້ວນ້ຳໃຊ້ຄວາມດັນຂອງນ້ຳແລ້ວມາໝູນ. ມັນຊິເປັນອາຍຮ້ອນແມ່ນບໍ່? ໂອ້ steam ນະ. ແລ້ວກໍຄວາມແຮງ steam ມັນປະມານ 2,000 ກວ່າ pound ເນາະ. ແລ້ວກໍ 1,000 degrees 1,000 ກວ່າ degrees ນະ ທີ່ວ່າເຂົາເຈົ້າເອົາໄປປິ່ນ turbine ຫັ້ນນະ. ປິ່ນແລ້ວກໍຕົວນີ້ມັນມີສາມ unit unit ຕົວນີ້ໄດ້ປະມານ 350 megawatt ຕົວທີສອງອັນອີກ ສີ່ກັບຫ້າ ເຂົາເອີ້ນສີ່ກັບຫ້າ ເຂົາເຈົ້າເອີ້ນສາມ ສີ່ ຫ້າ unit ສາມ ສີ່ ຫ້ານະ. ຢູ່ນອກ ຢູ່ນອກ. ແຕ່ກີ້ເຄີຍມີໜຶ່ງ ສອງ ເຂົາເຈົ້າມ້າງຖິ້ມມາແລ້ວໝົດນັ້ນ. ໂອ້ ເກົ່າແກ່ພໍສົມຄວນແນ່ເນາະທ່ານຜູ້ຊົມ. ໂອ້ ເກົ່າແກ່. ໂອ້ ນີ້ເນາະ ອັນໂໝດຂອງມັນແມ່ນບໍ່? ແນວໝູນມັນບໍ່? ຈັກຍົນອັນນີ້. ໂອ້ ກໍຄ້າຍໆແບບນີ້ແຫຼະ. ຈັກ ໂອ້ ຄ້າຍໆແບບນີ້. ໂອ້ ຄ້າຍໆແບບນີ້. ຕົວນີ້ເປັນ Boeing ເນາະ. ແຕ່ວ່າອັນນັ້ນ ຕົວນີ້ອັນຈັກຍົນ. ເປັນ Boeing. ມັນຊິຄ້າຍແບບນີ້ແຫຼະ ເຂົາເຈົ້າຊິສົ່ງ steam ເຂົ້າມາໃນນັ້ນນະ ແລ້ວກໍປິ່ນນະ. ອໍ ທາງໂຮງງານໄຟອັນຕະກີ້ມີ ໂອ້ ແຕ່ຄາວປີ 1970 ພຸ້ນແມ່ນບໍ່? ໜຶ່ງ ສອງ ເຂົາເຈົ້າສ້າງປະມານ ໂອ້ ປີ 1970. ດຽວນີ້ສອງອັນນີ້ເຂົາເຈົ້າມາ ເຫຼືອແຕ່ສາມ ສີ່ ໂອເຄ. ຄືວ່າເພິ່ນວ່ານະ ເພາະວ່າອັນໂຮງໄຟຟ້າຕົວນີ້ເຂົາສ້າງຕັ້ງແຕ່ປີ 1970 ພຸ້ນທ່ານຜູ້ຊົມ. ຫາກແຕ່ວ່າ ຫາກແຕ່ເພິ່ນອັບເກຣດ new technology ຕະຫຼອດ new ອັບເກຣດຂຶ້ນມາຕະຫຼອດ. ແຕ່ວ່າເຫຼືອສາມ ສາມ ສີ່ ກັບຫ້າ. ຕົວນີ້ນີ້ 350 ເມກາວັດ. ສອງອັນນີ້ປະມານ 475 ເມກາວັດ. ໂອ້ ຄັກ. ແຕ່ວ່າສາມໂຮງງານໄຟພວກຂ້ອຍນີ້ກໍ power ເບິດ DFW ບໍ່ມີບັນຫາ. ຢູ່ໃນເຂດ DFW ເນາະ. ໂອ້ ມັນຢູ່ທາງກາງເລີຍນະ. ຄັກໆໆ. ແລ້ວກໍ ໂອ້ ນີ້ກໍມີ windmill ອີກ ບໍລິສັດເຈົ້າມີ windmill ອີກເນາະ. ບໍ່ໄດ້ໃຊ້ຢູ່ໃນນີ້. ບໍ່ໄດ້ໃຊ້ຢູ່ໃນນີ້ ຫາກແຕ່ວ່າຢູ່ຂ້າງນອກ. ຕົວນີ້ມີແຕ່ໃຊ້ natural gas. ມີແຕ່ອັນນັ້ນ boiler. Boiler ມັນ convention boiler. ໂອ້ ແລະ ໝ່ອງຕົວໜຶ່ງນີ້ ຖ້າບັດອ້າຍມີເວລາຊິພາໄປຫຼິ້ນຕົວນັ້ນ ໃກ້ໆພວກຂ້ອຍ. ແມ່ນບໍ່? ປະມານຊົ່ວໂມງຂີ່ລົດໄປ. ແມ່ນບໍ່? ອັນນັ້ນ ໂອ້ ຄັນໃສ່ຕົ້ມນ້ຳເອົາເນາະ ຕົ້ມນ້ຳແລ້ວໝູນ ໃສ່ຄວາມດັນນ້ຳ. ໂອ້ ໂອ້ ເຂົາຈະໃສ່ຈັກ. ຂ້ອຍກໍບໍ່ຮູ້ເດ້ນີ້ ຄັນວ່າບໍ່ມາຮອດນີ້ ບໍ່ຮູ້ຈັກວ່າມັນນັ້ນ. ແຕ່ວ່າມັນຊິໃຫຍ່ກວ່າຈັກຍົນ. ມັນຊິໃຫຍ່. ໃຫຍ່ ໂອ້ ໃຫຍ່ປະມານສອງສາມເທື່ອ ຈັກຍົນ. ມ່ວນອັນທັນສະໄໝ ມ່ວນນັ້ນ ຢູ່ອັນປະມານຊົ່ວໂມງໜຶ່ງ ເວລາຊິພາໄປເບິ່ງກໍໄດ້. ແລະ ຄົນລາວເຮົາກໍມີທຳງານໜ້າທີ່ສຳຄັນ ສຳຄັນຂະໜາດໃດ໋ທ່ານຜູ້ຊົມ ຄວບຄຸມໄຟຟ້າທົ່ວເຂດ Dallas Fort Worth ນີ້ນະ. ກໍຖືວ່າເປັນສຳຄັນສຸດ ທີ່ທຸກຄົນຕ້ອງການໃຊ້ເນາະທ່ານຜູ້ຊົມ. ແມ່ນ ຄືເພິ່ນວ່ານັ້ນແຫຼະ ເພິ່ນເປັນ engineer ຂອງໄຟຟ້າວ່າຊັ້ນຊະ ວິສະວະກອນໄຟຟ້າ. ເພິ່ນມາເຮັດຢູ່ໃນນີ້ຕັ້ງ 3 ປີແລ້ວວ່າຊັ້ນ. ເພິ່ນກໍຍ້າຍມາຈາກທາງ Waco ພຸ້ນ. ຕະກີ້ California. California ເພິ່ນ ໂອ້ ເພິ່ນມາແຕ່ California. ແມ່ນ. ແລ້ວກໍຍ້າຍມາ Waco ແລ້ວກໍ 2017 ຍ້າຍ 2017 Waco. ແມ່ນແລ້ວ ແລ້ວກໍຍ້າຍມາຢູ່ນີ້ ມາທຳງານຢູ່ໃນບໍລິສັດຕົວນີ້ 3 ປີແລ້ວ. ແມ່ນໆ. ໂອ້ ໃຫຍ່ເລີຍ ໃຫຍ່. ອັນນັ້ນບໍລິສັດຕົວເກົ່າຫັ້ນກໍຖືກເຂົາເຈົ້າຂາຍ. ໂອ້ ແລະ ມັນເປັນບ້ານສີ່ໂຮງງານໄຟຕົວນັ້ນ. ເຂົາຂາຍອອກແລ້ວກໍພວກກໍຍ້າຍມາ. ຍ້າຍມາ ຫາວຽກກໍສະບາຍຢູ່ ຫາວຽກໄດ້. ວ່າອັນນີ້ແຫຼະ ກໍມາໝ່ອງໃໝ່ ບໍ່ມີບັນຫາແລ້ວ. ມັນກໍສະບາຍແລ້ວ ເຢັນສະບາຍດີຫ້ອງການເພິ່ນທ່ານຜູ້ຊົມ. ຄັກມັນ ອັນນັ້ນແຫຼະ ລູກຫຼານຂອງຄົນລາວນີ້ ເພິ່ນກໍມີທຸງຢູ່ເທິງຫັ້ນ. ນີ້ເປັນສຳພາດກັນສົດໆໂລດ. ນີ້ເປັນໜ້າທີ່ການງານຂອງເພິ່ນແບບ very important ນັ້ນແຫຼະ ແບບສຳຄັນ ສຳຄັນທີ່ສຸດຂອງເຂດເມືອງນີ້ແຫຼະ. ເປັນວິສະວະກອນໄຟຟ້າທ່ານຜູ້ຊົມ. ຍັງວ່າຢາກມາສື່ສານໃຫ້ພີ່ໃຫ້ນ້ອງເບິ່ງເນາະ. ໂອ້ ເບິ່ງ look around ເນາະ ນະ ແລ້ວກໍມີທຸງ ມີອັນນັ້ນ ທາດຫຼວງ. ທາດຫຼວງ. ອ້າຍເພິ່ນແຕ້ມອັນນັ້ນ. ອ້າຍເພິ່ນເປັນນັກແຕ້ມ. ໂອ້ ແຕ້ມງາມເດ້. ເອົາສໍແຕ້ມແນ່ອ້າຍ. ແລ້ວກໍຂີ່ຄວາຍຢູ່ບ້ານ. ມັນຂີ່ຄວາຍຂີ່ງົວ. ນີ້ແຫຼະ ລູກຫຼານລາວເຮົາທ່ານຜູ້ຊົມ ກໍເປັນສິ່ງທີ່ພາກພູມໃຈນຳເນາະທ່ານຜູ້ຊົມ ທີ່ວ່າມີຫຼານມີການດີໆເຮັດ. ມີແຜນທີ່ທາງບ້ານເຮົາ ເຫັນບໍ່ ແຜນທີ່ລາວເພິ່ນກໍມາຕິດໄວ້. ຄືວ່າເຮົານີ້ຊິໜີໄກປານໃດກໍຍັງບໍ່ທັນລືມບ້ານເກີດຢູ່ດອກ. ໂອ້ ຄັກໆໆ ດຽວມາເບິ່ງເພິ່ນຢູ່ໃນຫ້ອງ ຢູ່ໃນອອບຟິດເພິ່ນໂລດ ຫ້ອງການເພິ່ນໂລດທ່ານຜູ້ຊົມ. ໂອ້ ມັນມີແຕ່ເຮົາເຊັກເບິ່ງວ່າເຂົາແລ່ນ ບີບເບິ່ງໃນນີ້ກໍໄດ້ເລີຍ. ຄັນເຮົາບໍ່ໄປ ຄັນມັນມີຕົວໃດດາວ ມັນກໍມີອາລາມອອກຕິແມ່ນບໍ່? ມັນເຕືອນ. ໂອ້ automatic. ຖ້າມີບັນຫາມັນກໍ ມັນມີ ຢູ່ໃນນີ້ມັນຂຶ້ນມາ ແລ້ວກໍຖ້າພວກ operator ສ່ວນຫຼາຍພວກ operator ເອີ້ນວ່າ operator ເຂົາອັນ ລ້ຽງໂຮງງານໄຟຫັ້ນນະ ເຂົາເປີດຈັກ ເຂົາປິດນັ້ນປິດນີ້ ພວກນັ້ນເຂົາຮູ້. ອໍ ມັນມີຫຼາຍ system ເດ້. ມັນມີ system ຫຼາຍແບບ ຈັກຊິອະທິບາຍຍັງໄງ. ໄຟຟ້າຂອງເຈົ້ານີ້ ເຈົ້າມີແຕ່ control ຕັ້ງແຕ່ຢູ່ໃນນີ້ບໍ່ ຫຼືວ່າຢູ່ຂ້າງນອກບໍ່ໄດ້ກ່ຽວແມ່ນບໍ່? ຢູ່ ພວກຂ້ອຍມີແຕ່ສົ່ງໄຟອອກ. ໂອ້ ສົ່ງໄຟອອກຊື່ໆ. ໂອ້ ສົ່ງໄຟອອກປະມານອັນນ່າ ປະມານ 135 ອັນນ່າ ກິໂລວັດເນາະ 135,000 ວັດຫັ້ນນະ. Output ເບິ່ງນະ ຄວາມແຮງມັນແລ້ວ. ບີບໃຫ້ເບິ່ງ. ໂອ້ ເພິ່ນສຳລັບເປັນບ່ອນສົ່ງໄຟໂດຍສະເພາະ ທ່ານຜູ້ຊົມ. ແປວ່າໂຮງງານໄຟ ພວກຂ້ອຍມີສາມ generator ແມ່ນບໍ່ນີ້? ໜຶ່ງ ສອງ ສາມ ສີ່ ກັບ ຫ້ານີ້. ແລ້ວພວກຂ້ອຍສົ່ງເຂົ້າ grid ຫັ້ນນະ ແລ້ວພວກ Oncor ເຂົາສົ່ງ Oncor ສົ່ງຕໍ່. ໂອ້ ສົ່ງອອກ ຄວາມແຮງກໍມີປະມານ 138 ກິໂລວັດ. ໂອ້ ເຂົາເຮັດ 24 ຊົ່ວໂມງໄດ໋ ຢູ່ໃນນີ້ເນາະ. 24 ຊົ່ວໂມງ. 24 ຊົ່ວໂມງ. 24 ແມ່ນລະ. ຈັກໜ້ອຍຊິພາໄປຍ່າງ ອອກໄປຫາຍ່າງເລາະເບິ່ງ. ໂອເຄ ໄປ ອອກໄປ ຈັກໜ້ອຍຈະອອກໄປເນາະ. ເພິ່ນພາມາຍ່າງຊົມເບິ່ງໂຮງໄຟຟ້າ ທ່ານຜູ້ຊົມ. ໂຮງໄຟຟ້າໃຫຍ່ທີ່ສຸດຢູ່ໃນເຂດ Dallas Fort Worth ນີ້ແຫຼະ. ຄັນເຮົາມັກຮັກຢູ່ໃນອາຊີບໂຕນີ້ ເຮົາຊິເຂົ້າໄດ້ວິທີໃດນີ້? ໂອ້ ອັນນ່າ ມີຫຼາຍວິທີຢູ່ອ້າຍ ອັນນ່າ ແມ່ນຫວາ? ຖ້າຢາກເປັນ operator ກໍໄປຮຽນປະມານ 2-3 ປີ. 3 ປີ. ໂອ້ ເຂົ້າມາທາງ operator ນະ. ຖ້າຢາກເປັນຊ່າງແປງບໍ ພວກ mechanic ກໍ 2-3 ປີພວກນັ້ນໄປຮຽນ. ອໍ ອັນນ່າ ແຕ່ວ່າພວກ engineer ນີ້ເຂົ້າມາສ່ວນຫຼາຍມີ degree ເນາະ ມີ engineering degree. ແຕ່ຂ້ອຍມີ mechanical engineering degree ຂ້ອຍບໍ່ໄດ້ມີ electrical ແຕ່ວ່າເຂົ້າມາທາງ engineer ນະ. ອັນນີ້ເຂົາເຈົ້າເອີ້ນວ່າ switch yard ອັນນີ້. ອໍ ໂຮງງານໄຟຊິແຈກໄຟອອກມາໃນນີ້ ແຈກໄຟມານີ້. ໂອ້ ປະມານອັນນ່າ switch yard ນີ້ເຂົາເອີ້ນວ່າ 138 kV ເນາະ. 138 kV switch yard. ແລ້ວກໍຈາກນີ້ພວກ Oncor ເຂົາແຈກອອກໄປ ແຈກອອກໄປສູ່ເມືອງ ສູ່ເຮືອນບ້ານຄົນ. ອໍ ແລ້ວກໍເອົາ ປິ່ນມາທາງນີ້ນະ ປິ່ນມາ. ໂອ້ ຕົງເບື້ອງຂວາທາງນີ້ກໍເຂົາເອີ້ນ unit 3 ເນາະ. Unit 3 unit 4 ແລ້ວກໍ unit 5. ຕົວນີ້ຊິນ້ອຍກວ່າໝູ່ ຕົວນີ້ປະມານ 350 ເມກາວັດເນາະ. ແລ້ວກໍຕົວ 4 ທີ່ 5 ຢູ່ເບື້ອງຊ້າຍນີ້ unit 4 ກັບ unit 5. ຕົວນີ້ປະມານ 475 ເມກາວັດ. ມັນຈັກຊັ້ນນີ້ຂຶ້ນໄປເທິງ? ຕົວນີ້ປະມານເຈັດຊັ້ນ ຕົວນີ້ເກືອບ 10 ຊັ້ນ. ໄດ້ຂີ່ ຕຶກເຈັດຊັ້ນ 10 ຊັ້ນ ຂີ່ລິບຂຶ້ນໄປ. ໂອ້ ສູງໆ ທ່ານຜູ້ຊົມ. ແປງກໍຕ້ອງຂີ່ລິບຂຶ້ນໄປ. ແລ້ວກໍທໍ່ ກໍມີແຕ່ທໍ່ນ້ຳ ທໍ່ steam ມັນຫຼາຍແນວ. ໂອ້ ຫຼາຍ system ເນາະ. ເພິ່ນໃຊ້ລະບົບນ້ຳປັ່ນໃບພັດ ທ່ານຜູ້ຊົມ. ແປວ່າຈູດນ້ຳຂຶ້ນ ຕົ້ມນ້ຳ ຕົ້ມນ້ຳແລ້ວໃຊ້ຄວາມດັນນ້ຳປັ່ນພັດລົມ ປັ່ນໃບພັດວ່າຊະ ຂຶ້ນຮອດປະມານ ປັ່ນເຄື່ອງຈັກມັນເນາະ. 2,000 ອັນນະ 2,000 ພາວ 2,000 PSI ເຂົາເອີ້ນ ຄວາມແຮງຫັ້ນນະ ຄວາມແຮງ ຄວາມດັນຂອງນ້ຳ ຄວາມນ້ຳ steam ຄວາມ pressure steam pressure pressure steam pressure ປະມານ 2,000 ພາວ ແລ້ວກໍຄວາມຮ້ອນກໍປະມານ 1,000 ດີກຣີ 1,000 ດີກຣີ Fahrenheit ເນາະ. ເບິ່ງຕຶກເມືອງສູງເລີຍທ່ານຜູ້ຊົມ ເຈັດຊັ້ນ 10 ຊັ້ນພຸ້ນນະ. ເວລາຊິພາອ້າຍຂຶ້ນໄປເທິງ ແມ່ນຫວາ? ຂຶ້ນໄປໄດ້ ຕາມໃຈ ເອົາຕອນໃດກໍວ່າ ເພາະວ່າເຮົາດູດນ້ຳຈາກເຫຼັກເຂົ້າມາ ອັນເຂົາເອີ້ນວ່າ ໂອ້ ຕົວມີເຫຼັກຢູ່ໃກ້ໆນີ້ເນາະ. Arlington ນີ້ ໂອ້ ເຫຼັກຕົວນີ້ ໂອ້ ເຫຼັກຕົວນີ້ນີ້ ເອົານ້ຳຕົວນີ້ຂຶ້ນມາໃສ່ນີ້. ໂອ້ ເຫຼັກຕົວນີ້ເຂົາເຈົ້າສ້າງເພື່ອໂຮງງານໄຟຕົວນີ້ໄດ໋. ສະໄໝ ແຕ່ກີ້ ແຕ່ກີ້ເຂົາບໍ່ໄດ້ເຂົ້າໃຈ ເຂົາຄິດວ່າເຂົາເອົານ້ຳມາ cooling ມັນຊື່ໆ ແຕ່ແທ້ເຂົາເອົານ້ຳມາໃສ່ຕົ້ມ. ບໍ່ແມ່ນ ໂອເຄ ນ້ຳຈາກເຫຼັກນີ້ມາ cooling ນ້ຳເອົາມາຕົ້ມມັນຈາກ city. ໂອ້ ເອົານ້ຳ city ໂອ້ ເຈົ້າເລີຍມາ cooling ມັນ. ໂອ້ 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 ແຕ່ວ່າພວກຂ້ອຍຊິມາອັນນ່າ clean ມັນໃຫ້ມັນສະອາດທີ່ສຸດ. ແຕ່ເຂົາເອີ້ນວ່າ demineralized water ແປວ່າບໍ່ມີ mineral ເລີຍ. ໂອ້ ໂອ້ ແຕ່ຖ້າຈະໄປກິນນ້ຳຕົວນັ້ນ ມັນຊິດູດ mineral ຈະຊິ sick ຫັ້ນນະ. ມັນໃສ ມັນໃສໂພດຫັ້ນນະ ມັນສະອາດໂພດຫັ້ນນະ ກິນບໍ່ໄດ້. ຢູ່ໃນໝໍ້ ໝໍ້ຕົ້ມເຂົານີ້ ເຂົາຈະປ່ຽນຢູ່ຕະຫຼອດແມ່ນບໍ່? ປ່ຽນ ຫຼັງຈາກປ່ຽນນ້ຳນະ. ຕ້ອງປ່ຽນແລ້ວ ເປັນ steam ຫາກແຕ່ວ່າອັນນ່າ ຊິວ່າຫຍັງ ເຂົາເອີ້ນວ່າ steam cycle ໂອເຄ ມັນຊິອັນນ່າ ມັນຊິ evaporate ແລ້ວມັນຊິ condense back down to ນ້ຳຫັ້ນນະ. ເຂົ້າໃຈບໍ່? ອັນນີ້ເຂົາເຈົ້າເອີ້ນວ່າ unit 4 ກັບ 5 ເນາະ. Unit 4 ກັບ 5 10 ຊັ້ນພຸ້ນໄດ໋ທ່ານຜູ້ຊົມ. ຈັກໜ້ອຍຊິພາ ດຽວພາກັນຂຶ້ນໄປເທິງໄປເລາະເບິ່ງເນາະ. ເຮົາມາແລ້ວເຮົາກໍໄປເບິ່ງວ່າໂຮງໄຟຟ້າຢູ່ໃນອາເມລິກາເປັນແນວໃດທ່ານຜູ້ຊົມ. ໄປເບິ່ງນຳກັນ. ນີ້ເພິ່ນ ບ່ອນທີ່ວ່າເພິ່ນດູດນ້ຳອອກມາ ດູດນ້ຳອອກມາແຕ່ໃນເຫຼັກນີ້ທ່ານຜູ້ຊົມ. ໄດ້ ມາເບິ່ງບ່ອນດູດນ້ຳອອກມາຈາກເລກ ເອົາມາຄູລິງໂລງໄຟຟ້ານີ້. ໂອ້ ມັນພາມາເບິ່ງທ່ານຜູ້ຊົມ ນີ້ ອັນນີ້ໄດ້ ປ້ຳ ໄດ້ ແນວປ້ຳນ້ຳວ່າຊັ້ນຊະ ມັນລົງໄປປະມານ 50 ຟີດ. ອໍ ຈັກໄດ້ ອໍ ຈັກເພິ່ນປ້ຳນ້ຳ ເພິ່ນປ້ຳຂຶ້ນມາ ມາຄູລິງໂລງໄຟຟ້າຢູ່ເທິງນີ້ທ່ານຜູ້ຊົມ. ນີ້ມັນເປັນເຄື່ອງລຸ້ນເກົ່າແບບທີ່ວ່າເພິ່ນສ້າງຂຶ້ນມາແຕ່ປີ 170 ແລ້ວທ່ານຜູ້ຊົມ. ໂອ້ ນີ້ເດ້ນ້ຳເລກ ໂອ້ ເລກອາລິງຕັນເນາະ. ໂອ້ ຄັກໆ ເລກອາລິງຕັນ ແຕ່ວ່າດູດເຂົ້າມາແລ້ວມາໃສ່ໃນໂຮງງານໄຟໃຫ້ມັນ ທີ່ວ່າສະຕີມຫັ້ນນະ ຄາຍຮ້ອນອັນນີ້ ມັນເປັນນ້ຳຄືນຫັ້ນນະ. ໃສ່ເລກ ນ້ຳເລກນີ້ແຫຼະ. ໂອ້ ຄັກເນາະ ເຂົາເຮັດທ່ານຜູ້ຊົມ. ພຸ້ນ ຕຶກຢູ່ບ່ອນເອັນຈິນ ບ່ອນມັນປັ່ນ ໝໍ້ຕົ້ມເຂົາຢູ່ເທິງພຸ້ນແມ່ນບໍ່? ຕົ້ມເບິດຫັ້ນ ເປັນໝໍ້ຕົ້ມ ເປັນໝໍ້ຕົ້ມເບິດ. ໂອ້ ເປັນຊິ ໂອ້ ໝໍ້ຕົ້ມນ້ຳ. ແລ້ວກໍອາຍຮ້ອນອອກມາປະມານ 2,000 ພາວ 2,000 ພາວ ປະມານ 1,000 ດີກຣີ 1,000 ດີກຣີ. ໂອ້ ຟັງເບິ່ງແຕ່ວ່າໝໍ້ບັກໃຫຍ່ໆເລີຍ ສູງສຸດ 10 ຊັ້ນນະທ່ານຜູ້ຊົມ. ໂອ້ ຄັກຫຼາຍ ຄັກຫຼາຍ. ເຫັນບໍ່ ບໍ່ໄດ້ມີຄວັນເດ້ທ່ານຜູ້ຊົມ. ຄັນວ່າເພິ່ນໃຊ້ໝໍ້ຕົ້ມນ້ຳໄດ໋ນີ້ ແຕ່ວ່າຄວັນບໍ່ມີ. ເພິ່ນວ່າມັນມີ ເພິ່ນວ່າມັນມີຂອງເກັບຄວັນຫັ້ນນະ ຄອນເວີສ ມີຄອນເວີສ ຄອນເວີສພາຍ ແລ້ວແຕ່ວ່າເກັບ SCR catalyst ຂ້າຄວັນມັນອອກເນາະ. ໂອ້ ບໍ່ໃຫ້ມີຄວັນທ່ານຜູ້ຊົມ. ໂອ້ ໄດ້ແລ້ວ ນີ້ຂຶ້ນມາຊັ້ນເທິງ ຊັ້ນເກົ້າ ທ່ານຜູ້ຊົມເບິ່ງໂລງໄຟຟ້າ. ໂອ້ ຢ້ານເວີຍ. ໂອ້ຍ scary ອ່ະ It looks scary. ເຫັນເບິດເດ້ ເຂດແຖວນີ້ ເຫັນເບິດ ພຸ້ນເລກ ທ່ານຜູ້ຊົມ. ໂລງໄຟຟ້າເກົ່າ ຕັ້ງເພິ່ນສ້າງມາແຕ່ປີ 170 ທ່ານຜູ້ຊົມ. ແຕ່ອັນເລື່ອງເທັກໂນໂລຢີເພິ່ນອັບເກຣດໃໝ່ເບິດ. ໂຕນີ້ເປັນໄຮເວ 303 ແມ່ນບໍ່ນະ? ແມ່ນແລ້ວ. 303 ແລ້ວກໍແລ່ນໂຕນີ້ເລີຍກໍໄດ້ ເປັນໄພເນຍ ເປັນໄພເນຍ 303 ເຂົ້າອັນນັ້ນນະ ອາລິງຕັນເລີຍໂລດ. ໂອ້ ອອກແຈກໄຟສະວິດຈ໌ນັ້ນນະ ບ່ອນແຈກໄຟທ່ານຜູ້ຊົມ ໃກ້ກັບເລກ ສູງແຮງຄັກຂະໜາດ ມາທ່ານຜູ້ຊົມເບິ່ງພຸ້ນນະ. ໂອ້ ຄັກໆ ເພິ່ນພາມາເບິ່ງທ່ານຜູ້ຊົມ ຄັກມັນ ໂຕນີ້ ອັນນີ້ເຂົາເອີ້ນວ່າ steam turbine steam turbine steam turbine ວ່າເຮົາຕົ້ມນ້ຳຢູ່ລຸ່ມແລ້ວມັນຊິຂຶ້ນມາບວກໃສ່ໃນນີ້ເບິດຫັ້ນນະ. ຄວາມແຮງທີ່ 2,000 ພາວກໍຢູ່ໃນນີ້ນີ້ນະ. ອໍ ແລ້ວຈາກນີ້ຊິສົ່ງໄປ steam turbine ໃຫ້ປິ່ນນະ ໃຫ້ມັນປິ່ນເທີບິນຢູ່ໃນ ໂອ້ ໝ່ອງເກັບ ໝ່ອງນ້ຳ ອາຍນ້ຳຮ້ອນມັນວ່າຊັ້ນຊະ. ແບບເປັນຖັງທີ່ວ່າບວກນ້ຳ ອາຍນ້ຳຮ້ອນນະ ເກັບເຂົ້າໄດ້ ເກັບມາໄວ້ ເກັບມາໄວ້ແລ້ວມັນສົ່ງອອກໄປ. ໂອ້ ສົ່ງອອກໄປ ໂອ້ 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 ສົ່ງໄປ steam turbine steam turbine ສູງຄັກມັນທ່ານຜູ້ຊົມ. ບ່າວລາວລະຢ້ານ ບໍ່ເຄີຍຂຶ້ນມາຢູ່ບ່ອນສູງຈັກເທື່ອເດ້. ສູງແລ້ວເນາະ ສ່ຳກັບ 10 ຊັ້ນທ່ານຜູ້ຊົມ. ໂຕນີ້ແມ່ນຫ້ອງຊັ້ນເບີນເນີຂອງເພິ່ນທ່ານຜູ້ຊົມ. ບ່ອນນັ້ນ ບ່ອນເຜົາວ່າຊັ້ນ ຈູດໄຟວ່າຊັ້ນຊະ. ບ່ອນຈູດໄຟ ໂອ້ ໃສ່ໄຟ ທໍ່ແກັສອອກມາ ໃສ່ແກັສມາແລ້ວມາຈູດຢູ່ນີ້. ຈູດຢູ່ໃນນີ້ ໝໍ້ຕົ້ມຢູ່ເບື້ອງນັ້ນ. ໂອ້ ໝໍ້ຕົ້ມມັນເປັນທໍ່ໄດ້ ເປັນທໍ່ຫວາ? ເຂົາເອີ້ນ ໂອ້ ທູບ ມັນເປັນທູບ ໂອ້ ເປັນທູບຍາວໆ ໂອ້ ຫຼາຍພັນກວ່າອັນ. ໂອ້ ເປັນເຊວຢູ່ໃນເຄື່ອງກັບແບັດເຕີຣີ. ເປັນຮູ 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 ເປັນທູບ ເປັນທູບ ໂອ້ ມັນບໍ່ໄດ້ເປັນໝໍ້ຕົ້ມ ຄືເຮົາແນວຄິດເບິ່ງວ່າຄືກັບໝໍ້ຕົ້ມເຂົ້າຕົ້ມໝໍ້ໜຶ່ງ ເຮົາບໍ່ແມ່ນ ເປັນທູບ ເປັນທູບ ໂອ້ ເປັນທູບຍາວ. ໂຕນີ້ບ່ອນເບີນເນີມັນເພິ່ນວ່າ ບ່ອນເບີນເນີຂອງມັນ. ໂອ້ ລະອາຍ ແຈນີ້ກັບແຈນັ້ນ ທໍ່ແກັສເບິດທ່ານຜູ້ຊົມ. ກໍໂຕນີ້ນີ້ ອັນນີ້ເຂົາເອີ້ນເຈເນີເຣເຕີ ໝ່ອງທີ່ວ່າໄຟມັນອອກມາແຈກນະ. ໂອ້ ມັນປິ່ນເທີບິນແລ້ວ ແລ້ວມັນອອກມາໝ່ອງເຈເນີເຣເຕີ. ໂອ້ ເປັນເຈເນີເຣເຕີມັນ ໂອ້ ເຈເນີເຣເຕີ ທາງໜ້າມັນຫັ້ນໝ່ອງທີ່ວ່າອາຍຮ້ອນເຂົ້າມາ. ໂອ້ ສະຕີມນະ ເຂົາເອີ້ນວ່າ ເຈເນີເຣເຕີ ມັນເປັນແບບບ່ອນປັ່ນໄຟວ່າຊັ້ນຊະ. ໝ່ອງປັ່ນໄຟ ໝ່ອງ ໂອ້ ໝໍ້ປັ່ນໄຟມັນທ່ານຜູ້ຊົມ ບັກແຮງບັກໃຫຍ່ໆ ຢູ່ຕຶກເບິ່ງສູງພຸ້ນເດີທ່ານຜູ້ຊົມ. ຊັ້ນທີ 5 ເນາະນີ້ເນາະ ຊັ້ນທີ 5 ໂຕນີ້. ໂອ້ ເຮົາຊິຍ່າງໄປທາງໜ້າໄປເບິ່ງມັນເຂົ້າມາຈັ່ງໃດນະ. ໄປ ນີ້ແມ່ນຫຍັງມັນເກາະ? ອັນນີ້ເຂົາເອີ້ນວ່າ steam turbine steam turbine ມັນ. ທາງໜ້າ ໂອ້ ແປງຢູ່ດຽວນີ້ ໃບພັດ ໃບພັດມັນວ່າຊັ້ນ ໃບພັດ ແປວ່າອາຍນ້ຳຮ້ອນເຂົ້າມາ ແລ້ວມາປັ່ນ ປັ່ນໃບພັດຢູ່ໃນຫັ້ນ ມາປິ່ນ ປິ່ນເທີບາຍຢູ່ໃນຫັ້ນ ປິ່ນເທີບາຍແມ່ນແລ້ວ. ໂອ້ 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 ຄວາມສູງມັນທ່ານຜູ້ຊົມ ມາແຕ່ເທິງ ເອົາມາແຕ່ ມາໃຫ້ເທິງບໍ່ໄດ້ ທ່ານຜູ້ຊົມ ຄວາມສູງປະມານນັ້ນນະ. ນີ້ຢູ່ຊັ້ນທີ 5 ເດ້ນີ້ນະ. ໄດ້ອັນນັ້ນ ເອົານ້ຳເຂົ້າໄປ. ໂອ້ ໄດ້ປັ່ນນ້ຳ ປ້ຳນ້ຳເຂົ້າໄປ. ໂອ້ ໄດ້ ໄດ້. ໂອ້ ຕົວນີ້ປ້ຳນ້ຳມັນ ທ່ານຜູ້ຊົມ ປ້ຳນ້ຳເຂົ້າໄປ 36,000 ຫຼອດຕໍ່ມິນິດ ທ່ານຜູ້ຊົມ. 3,600 3,600 ເດີທ່ານຜູ້ຊົມ. ຄວາມໄວຂອງມັນນະ. ໂອ້ ນີ້ແມ່ນເຄື່ອງປັ່ນໄຟທ່ານຜູ້ຊົມ. ມັນມີເທີບາຍຢູ່ໃນນີ້ ມີໃບພັດຢູ່ໃນນີ້ ແລ້ວກະໃຊ້ຄວາມດັນຂອງນ້ຳຮ້ອນ ອາຍຮ້ອນປັ່ນໄຟ. ຕົວນີ້ແມ່ນຫຍັງເກາະ? ອັນນີ້ເຂົາເຈົ້າເອີ້ນອັນນ່າ reverse osmosis ຄືວ່າເອົານ້ຳຈາກເມືອງເຂົ້າມາ ແລ້ວພວກເຂົາຊິເຮັດນ້ຳມັນສະອາດທີ່ສຸດຫັ້ນນະ. ບໍ່ໃຫ້ມີ mineral ບໍ່ໃຫ້ມີຫຍັງເລີຍ ນ້ຳຕົວນັ້ນ. ບ່ອນບຳບັດນ້ຳເອົາຊະ. ບຳບັດນ້ຳ ເຄື່ອງບຳບັດນ້ຳເອົາ. ກ່ອນຈະເອົານ້ຳຕົວນີ້ໄປຕົ້ມຫັ້ນນະ ມັນຕ້ອງສະອາດທີ່ສຸດ. ວ່າຖ້າມີ mineral ມີຫຍັງໃນນ້ຳຫັ້ນນະ ບາດເຮົາອັນນ່າ ເອົາອາຍຮ້ອນໃສ່ ມັນຊິອອກມາຈາກໃນທໍ່ນະ. ມັນຊິເປີດ ມັນຊິແບບ ມັນຊິອອກພາສາລາວ. ເຄື່ອງມັນກໍ complicate ຂະໜາດທ່ານຜູ້ຊົມ. ບໍ່ຈັກຫຼາຍຊິວ່າໃຫ້ທ່ານຜູ້ຊົມເບິ່ງເອົາແຫຼະ. ເຮົາກໍບໍ່ຈັກໄດ້ອະທິບາຍ ເພາະວ່າເຮົາບໍ່ໄດ້ເປັນກັບຊ່ຽວຊານກັບເລື່ອງນີ້ເນາະ. ນີ້ຖ່າຍ ຢາກຖ່າຍສື່ສານໃຫ້ພີ່ໃຫ້ນ້ອງເບິ່ງ ວ່າຄົນລາວເຮົາກໍມີໜ້າທີ່ການງານແບບ very important ສຳຄັນວ່າຊັ້ນ ງານສຳຄັນ ສຳຄັນວ່າຊັ້ນ ໜຶ່ງຢູ່ໃນສະຫະລັດອາເມລິກາເນາະ. ຕົວນີ້ໄວກວ່າ. ຕົວໂຮງງານໄຟຕົວນີ້ນີ້ ອັນຢູ່ Lodi ໃກ້ໆ Stockton ອັນຢູ່ California ເນາະ California. ກໍ່ສ້າງ 2009 2011 ກໍແລ້ວ. ອັນນີ້ໄດ້ຈາກກໍ່ສ້າງໂຮງງານໄຟຕົວນັ້ນແຫຼະ. ໂຮງງານໄຟຕົວນີ້ນີ້ 300 ກວ່າເມກາວັດ ແຕ່ວ່າໃນເວລາ 23 ນາທີ 0 ຮອດ 300 ເມກາວັດ ໄວທີ່ສຸດ. ໄວ ອໍ. ຕົວນີ້ກໍ power plant California ຕົວນີ້ຄືກັນ ໂຮງງານໄຟອັນນັ້ນນະ ກໍ່ສ້າງ 2002 ຕອນພວກຂ້ອຍເຮັດແລ້ວຫັ້ນນະ. ຕົວນີ້ນີ້ທຳອິດຢູ່ California ທີ່ວ່າ merchant ເຂົາເອີ້ນວ່າ merchant plant ທີ່ວ່າຄ້າຍໆແບບວ່າ ອັນນ່າ business ທີ່ວ່າເຂົາເປັນ owner ຫັ້ນນະ ທີ່ວ່າຂາຍໄຟໃນລັດ California ໄດ້. ໂຮງງານໄຟຕົວນີ້. ໂອ້. ຫາກແຕ່ວ່າດຽວນີ້ພວກຂ້ອຍ ບໍລິສັດໂຕຂ້ອຍຢູ່ດຽວນີ້ນີ້ ກຳລັງຊື້ບໍລິສັດ Calpine ນີ້ນະ. ແປວ່າແລ້ວ ຊິແລ້ວປີໜ້ານີ້ ແປວ່າບໍລິສັດອັນພວກຂ້ອຍຢູ່ດຽວນີ້ນີ້ Constellation ນີ້ຊິໃຫຍ່ກວ່າໝູ່ໃນອາເມລິກາ. ເພາະຍ້ອນຊື້ພວກນີ້ນີ້ນະ. ເຂົາມີ 83 ກວ່າໂຮງງານໄຟພວກນີ້. ໂອ້. ແລ້ວກໍມາບວກໃສ່ກັບຂອງພວກຂ້ອຍ ບໍລິສັດພວກຂ້ອຍມັນຊິໃຫຍ່ທີ່ສຸດໃນອາເມລິການະ. ໂອ້ ຄັກເນາະ. ນີ້ເຈັບປັງກໍຮ້ອຍ 70 50 ປາຍ 59 50 ປາຍ 59 59 ໂຮງງານໄຟສະໄໝ ໂຮງງານໂຕນີ້ແຫຼະ ໂຕດຽວນີ້ນີ້ທ່ານຜູ້ຊົມ. ແຕ່ຄາວ ແຕ່ເປັນກໍ 150 ປາຍກັບ 70. ໂອ້ ຄັກໆ. ນີ້ບ່ອນ control room ເພິ່ນທ່ານຜູ້ຊົມ ນີ້ control room ເພິ່ນບໍ່ ກະແສໄຟເທົ່າໃດກໍ ດຽວນີ້ກຳລັງແຈກໄຟອອກ ອັນນ່າ unit 3 ນີ້ 331 ເມກາວັດ unit 5 ນີ້ 438 ເມກາວັດ. ໂອ້. ພໍດີປະມານເທົ່າໃດ 770 ເມກາວັດດຽວນີ້. Unit 4 ບໍ່ໄດ້ແລ່ນມັນ. ຕ້ອງໄດ້ແລ່ນ ອອບ ແລ່ນສອງ unit ເນາະ. ແລ່ນສອງ unit ມັນ. ໂອ້ ຂອບໃຈຫຼາຍເນາະ ທີ່ມາໃຫ້ໂອກາດບ່າວລາວເຂົ້າມາເບິ່ງ. ດີໃຈອ້າຍມາຫຼິ້ນນຳ. ຂອບໃຈ ຂອບໃຈ.